ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງ. ມື້ນີ້ຈະມາເວົ້າເລື່ອງປະຫວັດຂອງກຳແພງເມືອງຈີນເດີ ຢູ່ໃນຍ່ານຈູຢົງກວນເນາະ. ກະຄືກຳແພງເມືອງຈີນຢູ່ໃນຍ່ານຈູຢົງກວນນີ້ເນາະ ກະເປັນໜຶ່ງໃນປ້ອມທີ່ສຳຄັນໃນການປ້ອງກັນ ເປັນປ້ອມສຳຄັນທີ່ສຸດຂອງກຳແພງເມືອງຈີນເນາະ. ຊຶ່ງຢູ່ທາງທິດເໜືອເນາະ ຂອງນະຄອນປັກກິ່ງ ຫ່າງຈາກປັກກິ່ງປະມານ 60 ກິໂລເນາະ 60 ກິໂລແມັດ. ນັ່ງລົດໄປ ນັ່ງລົດເມໄປກໍປະມານຢູ່ 1 ເຖິງ 2 ຊົ່ວໂມງເນາະ ເນື່ອງຈາກວ່າລົດມັນຫຼາຍ. ເຊິ່ງເປັນສະຖານທີ່ທຳມະຊາດສວຍງາມອີ່ຫຼີເດ້ພີ່ນ້ອງ. ເປັນຈຸດຍຸດທະສາດສຳຄັນເນາະ ນັບຕັ້ງແຕ່ອະດີດພຸ້ນແຫຼະພີ່ນ້ອງເອີຍ. ປ້ອມຈູຢົງກວນນີ້ໄດ້ສ້າງຂຶ້ນຕັ້ງແຕ່ສະໄໝຈັນພຸ້ນແຫຼະພີ່ນ້ອງ ລາຊະວົງເກົ່າໆເນາະ ຕັ້ງແຕ່ປີ 206 ຫາ 221 ພີ່ນ້ອງ ກ່ອນຄຣິສຕະສັກກະລາດ. ໃນເມື່ອຈັກກະພັດຊິນສືຄວງເນາະ ໄດ້ລວບລວມປະເທດ ແລະ ກໍ່ສ້າງກຳແພງເມືອງເພິ່ນ ກຳແພງເມືອງຈີນນີ້ນະ ຂຶ້ນມາເພື່ອປ້ອງກັນການຮຸກຮານຈາກຊົນເຜົ່າທາງເໜືອເດ້ພີ່ນ້ອງ. ແຕ່ບ້ານເຂົາກໍຍັງ ແຕ່ກີ້ເນາະ ກໍມີການຮຸກຮານ ກໍບໍ່ວ່າເນາະ ມັນເວົ້າເລື່ອງການແຍ່ງອານາເຂດ ຫຼືວ່າການແບ່ງອານາເຂດ ຍາດແຍ່ງ ຍາດຊິງ. ຕັ້ງແຕ່ສະໄໝລາຊະວົງໝິງພຸ້ນເນາະ ເພິ່ນໄດ້ມີການບູລະນະມາອີກເນາະ ສະໄໝລາຊະວົງໝິງ ໃນປີ 1368 ຫາ 1644 ເພິ່ນຈະສ້າງໃໝ່ໃຫ້ມີຄວາມສົມດຸນ ແລະ ແຂງແຮງຂຶ້ນກວ່າເກົ່າ ແລະ ມີປ້ອມປ້ອງກັນຫຼາຍຊັ້ນເນາະ ເຊັ່ນຢ່າງວ່າປ້ອມຍາມກຳແພງຊັ້ນໃນ, ປະຕູຫີນຂະໜາດໃຫຍ່ເນາະ, ປະຕູຫຼັກເອີ້ນວ່າ ຢືນໄຕ້ ພາສາຈີນເນາະ. ເຊິ່ງມີຮູບແກະສະຫຼັກລວດລາຍສະຫງ່າງາມຫຼາຍພີ່ນ້ອງ. ຈູຢົງກວນນີ້ແມ່ນປ້ອມສຳຄັນເດ້ພີ່ນ້ອງ ປ້ອມສຳຄັນໃນການຄວບຄຸມເສັ້ນທາງເຂົ້າສູ່ປັກກິ່ງເນາະ. ກະເປັນກຳແພງກັ້ນບໍ່ໃຫ້ຄົນຮຸກຮານຢູ່ໃນບ້ານເມືອງເຮົາຫັ້ນແຫຼະ. ເປັນດ່ານຫຼາຍກອງທັບທີ່ວ່ານຳໃຊ້ໃນສົງຄາມເນາະ ຜູ້ໃດກໍນຳໃຊ້ດ່ານນີ້ແຫຼະ ທີ່ວ່າຕີສະກັດກັ້ນສັດຕູທີ່ຈະມາຮຸກຮານໃນບ້ານເມືອງຂອງເພິ່ນຫັ້ນນະ. ເຊິ່ງຄວາມສຳຄັນທາງຍຸດທະສາດໃນການສູ້ຮົບຕົບຕີນີ້ເນາະ ຈູຢົງກວນນີ້ເນາະ ກຳແພງຈູຢົງກວນນີ້ແມ່ນສ່ວນໜຶ່ງຂອງລະບົບປ້ອງກັນ ຮ່ວມກັບບັນຕາລິງເດ້ພີ່ນ້ອງ ແລ້ວກະຊາງໄຮກວນເນາະ ກຳແພງພວກບັນຕາລິງ ແລ້ວກະຊາງໄຮກວນເນາະ. ເຊິ່ງວ່າສາມດ່ານນີ້ເປັນດ່ານທີ່ສຳຄັນທີ່ສຸດພີ່ນ້ອງ ເປັນດ່ານທີ່ສຳຄັນທີ່ສຸດໃນປະຫວັດສາດຂອງກຳແພງເມືອງຈີນເນາະ. ເຊິ່ງສາມດ່ານດັ່ງກ່າວນີ້ເນາະ ໄດ້ເຄີຍຖືກຍົກຍ້ອງ ແລະ ບັນທຶກໃນປະຫວັດສາດວ່າເປັນປ້ອມປ້ອງກັນເນາະ ທີ່ແຂງແຮງ ທີ່ແຂງແຮງ ແລະ ແຂງແກ່ນທີ່ສຸດເນາະ ເປັນກຳແພງຫຼັກພີ່ນ້ອງ. ເຊິ່ງວ່າກຳແພງຈູຢົງກວນນີ້ເນາະ ແມ່ນເປັນແຫຼ່ງທ່ອງທ່ຽວເດ້ທີ່ມີຊື່ສຽງພີ່ນ້ອງ ເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງເນາະ ມີຊື່ສຽງ ຫຼືວ່າໃນມະນຸດສະຖານ ຫຼືວ່າທາງຢູເນສໂກເພິ່ນໄດ້ບັນທຶກເຂົ້າເປັນເຮີຣິເທດຂອງໂລກເນາະ ກໍຄືເປັນມໍລະດົກໂລກຫັ້ນນະ ເອີ້ນວ່າ UNESCO World Heritage Site ເນາະ ກໍເອີ້ນວ່າເປັນມໍລະດົກໂລກຫັ້ນແຫຼະ. ພ້ອມກັບສ່ວນອື່ນໆຂອງກຳແພງເມືອງຈີນ ກໍຄືຊິເປັນບັນຕາລິງ ຊິເປັນພວກຊາງໄຮກວນບໍຊີ້ນະ ແລ້ວກະພວກຄືຢູ່ແຖວນານຈອກນານຈິງນີ້ກະແມ່ນໝົດພີ່ນ້ອງ ເພາະວ່າມັນເປັນຂອງວັດຖຸບູຮານແຕ່ດົນໆເນາະ. ນັກທ່ອງທ່ຽວນີ້ເຂົາຈະມາທ່ຽວຊົມເນາະ ແລ້ວກະຍ່າງຂຶ້ນໄປ ຂຶ້ນພູພຸ້ນແຫຼະ ຂຶ້ນພູເຂົາຕາມຂັ້ນໄດນີ້ແຫຼະພີ່ນ້ອງ. ຂຶ້ນເທິງແລ້ວກະສາມາດຊົມວິວທິວທັດທຳມະຊາດເນາະ ແລະ ການອອກແບບການປ້ອງກັນໃນອະດີດຫັ້ນນະພີ່ນ້ອງ. ກະຫຼາຍຄົນກໍມາເຊັກອິນ ຖ່າຍຮູບຖ່າຍຮອຍ ເກັບເຄື່ອງ ເກັບພາບໄວ້ ເກັບວິດີໂອໄວ້ເປັນທີ່ລະລຶກເນາະ. ຖ້າຫາກວ່າພີ່ນ້ອງຜູ້ໃດມີໂອກາດເນາະ ກະມາທ່ຽວມາຊົມໄດ້ເດີພີ່ນ້ອງເດີ. ຫ່າງຈາກປັກກິ່ງກໍປະມານ 60 ກິໂລແມັດເນາະ ຄ່າເຂົ້າຊົມກໍບໍ່ແພງພໍປານໃດພີ່ນ້ອງ ກໍປະມານ 40 ຢວນ. ສະບາຍດີພີ່ນ້ອງ ຂຶ້ນດ່ານທີສອງເນາະ. ບໍ່ຢາກຂຶ້ນສູງຫຼາຍ ເມື່ອຍ. ຄືວ່າມີເຈັດປ້ອມເນາະ ເຂົາເອີ້ນເຈັດສະເຕຊັນຫັ້ນແຫຼະ ແຕ່ມັນສູງນະພີ່ນ້ອງ ມັນສູງຊັນ ກໍເລີຍບໍ່ຢາກຂຶ້ນ ບໍ່ຢາກຂຶ້ນເທິງອີກຫັ້ນນະ. ຄວາມຊັນປະມານ 45 ຫາ 60 ອົງສາພີ່ນ້ອງ ຖືວ່າສູງຊັນພໍສົມຄວນ. ຖ້າຫາກວ່າເນາະ ຜູ້ໃດເປັນ ມັກເປັນວິນເປັນເມົາຫັ້ນນະ ແນະນຳບໍ່ໃຫ້ຂຶ້ນນະ ມີແຕ່ຢູ່ລຸ່ມຫັ້ນ ແລ້ວກໍຖ່າຍຮູບຖ່າຍຮອຍຢູ່ລຸ່ມ ຖືວ່າໂອເຄແລ້ວ. ຂຶ້ນໄປນີ້ ຫ້ວຍ ມັນເມື່ອຍເດ້ ຍ່າງຂັ້ນໄດເນາະ ຂັ້ນໄດເປັນພັນ ລວມທັງໝົດແມ່ນພັນປາຍ ປະມານ 1600 ກວ່າຂັ້ນເນາະພີ່ນ້ອງ. ເອົາ ເປັນຈັ່ງໃດ ຝາກຕິດຕາມແດ່ເດີພີ່ນ້ອງ ຂອບໃຈຫຼາຍໆ.